ສາຍນ້ຳເຊມັນເຊດຽວກັນນະ ມັນເຊແຕ່ເຊກອງນີ້ມັນມາຈາກທາງລາວ ແລ້ວກໍມັນສົ່ງເຖິງມາຮອດກຳປູເຈຍເນາະ ແລ້ວກໍອັນການຫັກເຂື່ອນນີ້ ການເຂື່ອນມັນຫັກມານີ້ ມັນມີຜົນກະທົບແທ້ຈິງນະ ຢ່າງຈິງຈັງແລ້ວ ມັນຜົນກະທົບມາເຖິງກຳປູເຈຍ ແລ້ວກໍກຳປູເຈຍ ຄົນກຳປູເຈຍກໍບໍ່ມີໄດ້ຮັບຂ່າວວ່າເຂື່ອນຊິຫັກປານໃດ ແຮງປານໃດ ນ້ອຍປານໃດ ນ້ຳໃຫຍ່ປານໃດ ເຮົາກໍບໍ່ຈັກນະ. ທາງກຳປູເຈຍເຮົາບໍ່ຈັກທັງໝົດ ແລ້ວກໍຊາວບ້ານເຮົາມີແຕ່ຈັກແຕ່ວ່ານ້ຳມາມັນມີຜົນກະທົບໂລດ ບາດນ້ຳມາຮອດເຮືອນແລ້ວຈັ່ງຈັກວ່າມີເຂື່ອນເຂົາແຕກ ອັນເລື່ອງເສຍຫາຍນີ້ມັນຫຼາຍ ແທ້ຈິງມັນບໍ່ທັນ ມັນບໍ່ເສຍຫາຍຮອດຊີວິດຄົນດອກ ແຕ່ວ່າມັນເສຍຫາຍຂອງສິ່ງ ເປັນໄຮ່ເປັນສວນເປັນນາ ເວລາຊາວບ້ານເຮົາພວມປູກພວມດຳເນາະ ຄວາມຄິດຂອງເຮົານີ້ຢາກຂໍສະເໜີວ່າເຂື່ອນທີ່ຫັກແລ້ວນີ້ນະ ຢ່າຊິສ້າງໃໝ່ອີກ ຢ່າຊິສ້າງຕໍ່ອີກ ແລ້ວກໍກ່ອນຊິກະຢາກສ້າງເຂື່ອນໃໝ່ໆນີ້ ກໍຕ້ອງປຶກສາກັນກັບອັນຄົນພື້ນຖານຄືກັນ ບໍ່ແມ່ນເລື່ອງຂອງລາວຜູ້ດຽວນະ ອັນນີ້ນະ ມັນແທ້ຈິງມັນແມ່ນຢູ່ຂອງດິນລາວ ແຕ່ວ່າບາດຜົນກະທົບມາໃຫ້ມັນ ຢ່າຊິໃຫ້ມາຮອດກຳປູເຈຍຕິຊັ້ນນະ. ຂໍສະເໜີໄປເຖິງອັນ MRC ຫຼື ສະມາຊິກຂອງ MRC ປຶກສາຫາລືກັນ ຫາວິທີສົ່ງ ອັນ ສົ່ງຂ່າວ ສົ່ງເປັນ notification ນະ ເປັນ ໃຫ້ຊາວບ້ານກຳປູເຈຍໃຫ້ຈັກຮູ້ຈັກວ່າເຂື່ອນຕົວໃດເປີດນ້ຳ ຫຼືວ່າເຂື່ອນເຂົາຊິເປີດນ້ຳປານໃດ ປານໃດ ປານໃດ ປະມານເທົ່າໃດແມັດຄິວໃນນາທີໜຶ່ງ ສັງ ໃຫ້ເຂົາສົ່ງສື່ມາ.